ສະບາຍດີເດີພີ່ນ້ອງໝົດທຸກຄົນທີ່ເຂົ້າມາເບິ່ງຄລິບ. ໝໍຈະມາອະທິບາຍກ່ຽວກັບຕົ້ນໄມ້ຊະນິດນີ້ເນາະ ຫຼືວ່າພືດຊະນິດນີ້. ອັນນີ້ຫຼາຍໆຄົນກໍຈະຮູ້ ຫຼືວ່າກໍຈະເຫັນເນາະ ນຳບ້ານນຳເຮືອນ ທີ່ວ່າເຄີຍປູກໄວ້ເປັນພໍ່ຕູ້ແມ່ຕູ້. ຄັນວ່າເພິ່ນປູກໄວ້ນີ້ ເພິ່ນກໍຈະຮູ້ແນ່ເນາະ. ອັນນີ້ຄືເອີ້ນວ່າຕົ້ນໝາກເດືອຍຫີນເດີ ເດືອຍຫີນເນາະ. ຄັນເປັນເດືອຍຫຍີເຂົ້າ ມັນຈະເມັດໃຫຍ່ ໃບໜາ ຕົ້ນໃຫຍ່ກວ່າ. ອັນນີ້ຄືເອີ້ນວ່າເດືອຍຫີນ. ໂຕນີ້ເພິ່ນຈະປູກໄວ້ສະເພາະເປັນຢາເດີ. ຄົນເຖົ້າເພິ່ນຈະມາປູກໄວ້. ຜູ້ໃດທີ່ວ່າກຳລັງເປັນໜິ້ວ ບໍ່ວ່າຈະເປັນໜິ້ວໄຂຫຼັງ, ໜິ້ວທໍ່ສົ່ງ, ໜິ້ວພົກຍ່ຽວ ຫຼືວ່າຕ່ອມລູກໝາກ, ຍ່ຽວກະປິດ, ຍ່ຽວກະປ່ອຍ, ຍ່ຽວແສບ, ຍ່ຽວຮ້ອນ. ຖ້າເປັນໜິ້ວພົກຍ່ຽວ, ຍ່ຽວຈະບໍ່ອອກເນາະ, ຍ່ຽວໄດ້ຢູ່ ແຕ່ວ່າຍ່ຽວມັນຈະຕັນເນາະ, ມັນຕັນຢູ່ທໍ່ສົ່ງຫັ້ນ, ຢູ່ພົກຍ່ຽວຫັ້ນ. ຄັນຍ່ຽວ ຖ້າຜູ້ໃດທີ່ວ່າເປັນຍ່ຽວແດງໆ ຍ່ຽວຂຸ່ນໆ ໄຂຫຼັງອັກເສບ ເຈັບແອວໜ່ວງ ເສຍທ້ອງນ້ອຍເນາະ ຢ່າລືມເອົາຕົ້ນຢາຊະນິດນີ້ໄປຕົ້ມດື່ມເດີພີ່ນ້ອງເດີ. ຖ້າຢາກໃຫ້ຄັກແທ້ນີ້ກໍແມ່ນໃຫ້ເອົາອີກຈັກສອງຢ່າງ ໃຫ້ທ່ານນຳເອົາຢາຫົວ ສອງມາ ແລ້ວກໍແມ່ນອ້ອຍດຳເນາະ. ຖ້າໄດ້ສາມຢ່າງນີ້ໃສ່ກັນ ປິ່ນປົວໄດ້ເຖິງຕ່ອມລູກໝາກ. ວິທີປິ່ນປົວນີ້ ວິທີເຮົານຳໃຊ້ຢາຊະນິດນີ້ ໃຫ້ເອົາຈັກ 3 ກຳມືຂອງຜູ້ປ່ວຍເດີ. ຫຼັງຈາກທີ່ປະສົມກັນແລ້ວເນາະ ປະສົມອ້ອຍດຳ ປະສົມຢາຫົວ ປະສົມໝາກເດືອຍ ຟັກໝຸນໆ ເປັນຂໍ້ນ້ອຍໆ ນ້ອຍໆ ເນາະ ຄືຂີ້ຄຳໝາກ ເວົ້າງ່າຍໆ ແລ້ວເອົາມາປະສົມໃສ່ກັນ. ແລະ ຖ້າວ່າມັນຍັງດິບ ເຮົາກໍໄປຕາກແດດໄວ້, ຖ້າວ່າເຮົາຢາກກິນສົດ ກໍຄືຟັກໝຸນໆ ເນາະ ແລ້ວປະສົມໃສ່ກັນ ແລ້ວເອົາຈັກ 3 ກຳມືຂອງຜູ້ເປັນ ຜູ້ກຳລັງຈະຕົ້ມຫັ້ນແຫຼະເນາະ ຕົ້ມດື່ມຫັ້ນແຫຼະເນາະ ໃສ່ນ້ຳ 2 ຫາ 3 ລິດເນາະ ຕົ້ມດື່ມແທນນ້ຳເປັນປະຈຳ ສອງຫາສາມເທື່ອ ຈົນກວ່າຢາຈະຈືດ. ຮັບປະກັນວ່າກິນບໍ່ເກີນສາມສີ່ໝໍ້ເນາະ. ຄັນໝໍ້ໜຶ່ງມັນກໍຈະຕົ້ມຢູ່ໄດ້ຢູ່ສາມເທື່ອ ມັນກໍຕົກຢູ່ເກົ້າໝໍ້ 10 ໝໍ້ ກໍຖືວ່າຂ້ອນຂ້າງໄປທາງດີເນາະພີ່ນ້ອງເນາະ. ໃຫ້ ຖ້າຜູ້ໃດເຫັນຕົ້ນໄມ້ຊະນິດນີ້ ຢ່າຟັນຖິ້ມເນາະ ໃຫ້ທ່ານເກັບໄປປູກໄວ້ເດີ. ສັບພະຄຸນທາງຢາມີຫຼາຍເດີ. ອັນນີ້ເພິ່ນເອີ້ນວ່າຕົ້ນໝາກເດືອຍ. ຖ້າຄລິບນີ້ມີປະໂຫຍດ ກໍໃຫ້ພີ່ໃຫ້ນ້ອງແຊເພື່ອເປັນໄວ້ໃຫ້ທ່ານເນາະ ຫຼືວ່າກົດຕິດຕາມເພຈ ຊື່ເພຈກໍຄືຢາສະໝຸນໄພພື້ນເມືອງລາວເຮົາກ້າວໜ້າ. ຂໍຂອບໃຈເດີພີ່ນ້ອງເດີ ແຊເພື່ອເປັນໄວ້ໃຫ້ທ່ານ ໃຫ້ຜູ້ໃດກຳລັງທີ່ກະສົບພົບພໍ້ກ່ຽວກັບບັນຫານີ້ເນາະ.